ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ, ຕ້ອນຮັບເຂົ້າສູ່ Duck Trader. ສຳລັບໃນມື້ນີ້ເນາະ, ເຮົາຈະມາແນະນຳວິທີກ່ຽວກັບການຢືນຢັນຕົວຕົນ ສຳລັບທ່ານໃດທີ່ວ່າເປີດບັນຊີຈາກທາງ Exness ແລ້ວເນາະ. ມື້ນີ້ເຮົາຈະມາຢືນຢັນຕົວຕົນກັນ, ເພາະວ່າການຢືນຢັນຕົວຕົນນີ້ສຳຄັນ ກໍເພາະວ່າໃນການເຮັດທຸລະກຳທາງດ້ານການເງິນຕ່າງໆເນາະ. ສຳລັບໃນຕອນນີ້ ໃຜທີ່ເຂົ້າມາໃນໜ້ານີ້ແລ້ວ ໃຫ້ຄລິກເຂົ້າໄປທີ່ການຢືນຢັນຕົວຕົນຢູ່ທີ່ດ້ານຂວາມືໄດ້ເລີຍ ຫຼືທ່ານໃດທີ່ວ່າເປີດບັນຊີມາແລ້ວເນາະ ກໍສາມາດກົດຢືນຢັນຕົວຕົນຕໍ່ໄປໄດ້ເລີຍ. ແລະສຳລັບທ່ານໃດທີ່ວ່າກົດຢືນຢັນຕົວຕົນແລ້ວເນາະ, ໜ້ານີ້ໃຫ້ເຮົາໃສ່ໂປຣໄຟລ໌ຕ່າງໆຂອງເຮົາ ວ່າໃນປັດຈຸບັນນີ້ເຮົາເຮັດອາຊີບອີ່ຫຍັງແດ່ເນາະ, ເຮົາມີລາຍໄດ້ຈາກທາງແດ່, ເຮົາເຮັດອາຊີບກ່ຽວກັບອີ່ຫຍັງຕ່າງໆເນາະ, ສາມາດຄລິກເຂົ້າໄປໄດ້ເລີຍ. ຕົວຢ່າງ ການບໍລິການກ່ຽວກັບການເງິນ ແລະໃນການເຮັດວຽກຂອງເຮົາ ເຮັດວຽກເຕັມເວລາບໍ່ ກໍສາມາດຄລິກເຂົ້າໄປໄດ້ເລີຍ. ອັນນີ້ຄືການຕອບແບບສອບຖາມ ຫຼືວ່າກອກຂໍ້ມູນຕ່າງໆທີ່ເຮົາເຮັດມານີ້ ຫຼືວ່າຂໍ້ມູນສ່ວນໂຕຂອງເຮົາ ກອກໃຫ້ຖືກກໍແລ້ວກັນເນາະ. ແລະເຮົາມີປະສົບການໃນດ້ານເທຣດເດີບໍ່ 1 ປີ ຫຼືວ່າຫຼາຍກວ່າ 2 ປີ ກໍສາມາດຄລິກເຂົ້າໄປໄດ້ເລີຍ. ແລະເຫດຜົນໃນການເປີດບັນຊີເທຣດຈາກທາງ Exness ນີ້ກໍບໍ່ມີຫຍັງຫຼາຍເນາະ, ກ່ຽວກັບການເກັງກຳໄລນັ້ນແຫຼະ. ລາຍໄດ້ຕໍ່ປີຂອງເຮົາມີຢູ່ເທົ່າໃດສະເລ່ຍ, ສິນຊັບທັງໝົດ ແລະແຫຼ່ງລາຍໄດ້ກໍຄືການເຮັດວຽກ, ການດຳເນີນທຸລະກິດເນາະ. ຖ້າເຮົາກອກຂໍ້ມູນຄົບຖ້ວນແລ້ວ ນີ້ເລີຍ ກໍສາມາດຄລິກດຳເນີນການຕໍ່ໄປໄດ້ເລີຍ. ອັບໂຫຼດເອກະສານເນາະ, ການອັບໂຫຼດເອກະສານນີ້ໃຫ້ທຸກທ່ານກຽມໄວ້ດີໆຊະກ່ອນເນາະ. ຖ້າວ່າທ່ານໃດທີ່ວ່າຢືນຢັນຕົວຕົນຜ່ານທາງໂທລະສັບມືຖື ນີ້ກໍງ່າຍກັນແດ່ເນາະ. ເວລາທີ່ເຮົາອັບໂຫຼດເອກະສານ ເຮົາກໍສາມາດຖ່າຍຮູບໃນຕອນນັ້ນໄດ້ເລີຍ ຫຼືວ່າທ່ານໃດທີ່ວ່າອັບໂຫຼດເອກະສານຜ່ານທາງຄອມພິວເຕີ ກໍສາມາດຖ່າຍຮູບຈາກທາງມືຖືແລ້ວອັບໂຫຼດຜ່ານຄອມພິວເຕີໄດ້ເລີຍເນາະ. ກົດອັບໂຫຼດເອກະສານ ແລະສຳລັບການຢືນຢັນຕົວຕົນນີ້ ຈະມີເອກະສານໃນການຢືນຢັນຕົວຕົນໃຫ້ເລືອກນຳ, ບໍ່ວ່າຈະເປັນໜັງສືເດີນທາງ ຫຼືວ່າພາສປອດ, ໃບຂັບຂີ່, ບັດປະຈຳໂຕ ຫຼືວ່າໃບອະນຸຍາດການພັກເຊົາຕ່າງໆເນາະ ທີ່ວ່າເປັນຊື່ຂອງເຮົານັ້ນເອງ. ຕົວຢ່າງ ໃສ່ເປັນໜັງສືເດີນທາງ. ສຳລັບໜັງສືເດີນທາງ ເພິ່ນກໍມີບອກວ່າ ຮູບເນາະທີ່ເຮົາຖ່າຍນີ້ຕ້ອງເຕັມໃບ, ບໍ່ມີຮູບໃດທີ່ວ່າມົວ ຫຼືວ່າຕັດຂອບເບາະ, ອັນນີ້ຈະບໍ່ຜ່ານເນາະ. ໃຫ້ເຮົາແບບນີ້ເລີຍ, ຕົວຢ່າງເລີຍເນາະ. ກົດອັບໂຫຼດເອກະສານເນາະ, ກໍສາມາດຄລິກເລືອກຕົວທີ່ເຮົາເລືອກໄວ້ໄດ້ເລີຍ. ຫຼັງຈາກທີ່ເຮົາອັບໂຫຼດມາແລ້ວເນາະ, ບາງອັນບາງຢ່າງ ເອກະສານຂອງເຮົາບໍ່ໄດ້ ບໍ່ຜ່ານ ນີ້ກໍສາມາດໄປໂຫຼດໃໝ່ໄດ້ເລີຍເນາະ, ສົ່ງເອກະສານໃໝ່. ບາງເທື່ອເອກະສານຂອງເຮົານີ້ອາດຈະມີໄຟລ໌ໃຫຍ່ເກີນໄປເບາະ ຫຼືວ່າເຮົາຖ່າຍເອກະສານບໍ່ຈະແຈ້ງເບາະ ຈັ່ງຊີ້ກໍບໍ່ຜ່ານເຊັ່ນດຽວກັນເນາະ. ກໍສາມາດຖ່າຍໃໝ່ ແລ້ວກະອັບໂຫຼດໃໝ່ໄດ້ເລີຍ. ຖ້າວ່າເປັນແບບນີ້ກໍຄືສົ່ງເອກະສານໄປໄດ້ເລີຍ. ແລະໃນການຢືນຢັນທີ່ຢູ່ນີ້ເນາະ, ເຮົາກໍສາມາດເລືອກໄດ້ເລີຍວ່າເຮົາຈະໃຊ້ເປັນແບບໃດ, ບໍ່ວ່າຈະເປັນນີ້ ບັນຊີທະນາຄານຂອງເຮົາ ຫຼືວ່າໃບພັກເຊົາຕ່າງໆ, ເອກະສານຮັບຮອງບ່ອນຢູ່ອາໄສຕ່າງໆ ແບບນີ້ເນາະ. ເອກະສານອີ່ຫຍັງກໍຕາມແຕ່ທີ່ວ່າເຫັນທີ່ຢູ່ປັດຈຸບັນຂອງເຮົາເນາະ, ສົມມຸດວ່າໃຊ້ເປັນໃບຂັບຂີ່ເນາະ, ສົມມຸດວ່າໃຊ້ເປັນໃບຂັບຂີ່ເນາະ, ເພາະວ່າໃບຂັບຂີ່ກໍເຫັນບ້ານຢູ່ປັດຈຸບັນຂອງເຮົາເນາະ, ກໍເຫັນຄືກັນ ແລະກໍສາມາດອັບໂຫຼດໄປໄດ້ທັງດ້ານໜ້າ ແລະກໍດ້ານຫຼັງ, ອັບໂຫຼດໄປໄດ້ເລີຍ. ຫຼືວ່າບາງຄົນບາງທ່ານເນາະ, ຖ້າວ່າສະດວກໃນການໄປເອົາ Bank Statement ເນາະ, ກໍສາມາດໄປອັບໂຫຼດ ຫຼືວ່າໄປຂໍ ແລ້ວກໍຖ່າຍຮູບອັບໂຫຼດໄດ້ເລີຍ. ຕົວນີ້ຈະງ່າຍທີ່ສຸດເລີຍເນາະ. ສົ່ງເອກະສານໄປກໍຖືວ່າສຳເລັດຮຽບຮ້ອຍ. ຢູ່ໃນລະຫວ່າງຂັ້ນຕອນການກວດສອບເນາະ. ສຳລັບການກວດສອບບັນຊີນີ້ ຫຼືວ່າການກວດສອບການຢືນຢັນຕົວຕົນຂອງເຮົານີ້ ຈະໃຊ້ເວລາຢູ່ທີ່ປະມານ 24 ຊົ່ວໂມງ ຫຼືວ່າອາດຈະດົນສຸດກໍປະມານ 2 ມື້ກັນໄປເລີຍ ຫຼືວ່າໃຜທີ່ກາຍ 2 ມື້ແລ້ວ ຫຼືວ່າກາຍ 24 ຊົ່ວໂມງແລ້ວ ເອກະສານຂອງເຮົາບໍ່ມີການເຄື່ອນໄຫວໃດໆເນາະ, ກໍສາມາດຄລິກ ຫຼືວ່າສອບຖາມລາຍລະອຽດເພີ່ມຕື່ມກັນໄດ້ວ່າ ເອກະສານຂອງເຮົານີ້ມີບັນຫາຕິດຂັດອີ່ຫຍັງບໍ່, ກໍສາມາດໃຫ້ທາງຊັບພອດຈາກທາງ Exness ນີ້ຊ່ວຍໃນການຢືນຢັນຕົວຕົນກໍໄດ້ເຊັ່ນດຽວກັນນັ້ນເອງ. ເບື້ອງຂວາມືເນາະ ກໍສາມາດຄລິກເຂົ້າໄປໄດ້ເລີຍ. ແລະໃນການຢືນຢັນຕົວຕົນຈາກທາງ Exness ນີ້ເນາະ ກໍມີພຽງເທົ່ານີ້. ສຳລັບທ່ານໃດທີ່ວ່າມີບັນຫາກ່ຽວກັບການອັບໂຫຼດເອກະສານຕ່າງໆ ຕ້ອງກັບໄປເບິ່ງຄືນວ່າເອກະສານຂອງເຮົາໃນການອັບໂຫຼດນີ້ ເຮົາຖ່າຍມາດີຫຼືບໍ່ເນາະ, ເຮົາຖ່າຍຈະແຈ້ງຫຼືບໍ່ ຫຼືວ່າໄຟລ໌ເອກະສານຂອງເຮົານີ້ເປັນໄຟລ໌ແບບໃດບໍ່. ບາງຄົນອາດຈະເປັນນາມສະກຸນ RAW ແບບນີ້ກໍຈະເປັນໄຟລ໌ໃຫຍ່ເກີນໄປເນາະ, ກໍຈະບໍ່ສາມາດອັບໂຫຼດໄດ້ນັ້ນເອງ, ກໍສາມາດໄປກວດເບິ່ງເນາະ. ແລະທ່ານໃດທີ່ວ່າມີບັນຫາ ສາມາດສອບຖາມກັນໄດ້ຢູ່ທີ່ລິງດ້ານລຸ່ມ ຫຼືວ່າທາງ Support Exness ຫຼືວ່າທາງ Duck Trader ກໍໄດ້ເຊັ່ນດຽວກັນເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.